ນີ້ກຳລັງໄປບອກແພດແລ້ວເນາະ. ໂດຍ. ໄປບອກແພດແລ້ວວ່າຊິເມືອແລ້ວພີ່ນ້ອງ ລາວບໍ່ມີເງິນຢູ່ຕໍ່ ແຕ່ວ່າທາງແພດເພິ່ນກໍວ່າ ຊິໃຫ້ເບິ່ງອາການ ຄັນວ່າຊິໃຫ້ຢູ່ ເພິ່ນວ່າຊິໃຫ້ຢູ່ເບິ່ງອາການກ່ອນ ໃຫ້ເພິ່ນລຸກໄດ້ຄັກແນ່ ແມ່ບໍ່ມີ. ຄັນຊິເວົ້າກໍຖ້າກ່ຽວກັບສະໝອງນີ້ ແບບວ່າຕ່ຳແລ້ວຢ້ານໝຸນເລີຍນະເນາະ. ແມ່ນ ໝຸນເລີຍ. ແມ່ນບໍ່? ໝຸນກ່ອນຈຶ່ງໄດ້ລົມ. ແມ່ນເນາະ. ເປັນຈັ່ງໃດນ້ອງຄຳດີ ເປັນຈັ່ງໃດ? ເພິ່ນເຈັບບ່ອນແຂ້ງ. ໄປເອີ້ນໄອ້ປັ້ນມາບອກລາວແລ້ວ ໄປເອີ້ນໄອ້ປັ້ນມາບອກນ້ອງ ຖາມນ້ອງກໍໄດ້ເດີ ເຈົ້າ. ແລ້ວກະອີກ 3 ລ້ານນີ້ພີ່ນ້ອງເນາະ 3 ລ້ານກີບ. ໂອ້ຍ ນັ່ງຖາມມັນຕົກໃຈເນາະ. ນີ້ແຫຼະເນາະ ຍັງບໍ່ທັນໄດ້ເດີນທາງ ພໍດີວ່າເຮົາກະມາຕໍ່ກັນເນາະ ສຳລັບທາງເຄສຂອງທາງນ້ອງສາຍພອນ ທີ່ວ່າເຂົາເຈົ້າຖືກລົດຊົນ ແລ້ວກະໜີເລີຍເນາະ ແລ້ວກະບໍ່ໄດ້ມາຮັບຜິດຊອບແບບວ່າໃຊ້ຈ່າຍຫຍັງຈັກບາດຈັກກີບເລີຍເນາະ. ຢຽວຢາດັງນີ້ມາກະບໍ່ຮູ້ວ່າບ້ານໃດຕ່ຳນະເນາະ ຄັນຊິເວົ້າກະ ມັນເດີ ຂໍໂທດເດີ ອັນນີ້ ເສື້ອເຈົ້າກະຄືສີຍານນີ້ເນາະ. ໂອເຄ ເອົາ ນີ້ແຫຼະພີ່ນ້ອງເອີຍ ກະຊິໄດ້ຄຸຍນຳກັນອີກເນາະ. ທາງນ້ອງເພິ່ນກະຍັງນອນຢູ່ເນາະ. ໂດຍ. ກະນັ້ນແຫຼະພີ່ນ້ອງເອີຍ ກ່ອນຊິເດີນທາງເນາະ ພໍດີວ່າກະມີທາງຜູ້ໃຫຍ່ເນາະ ທາງພໍ່ສັກ ແລ້ວກະທາງແມ່ໃຈດີທີ່ໄດ້ຊົດຊ່ອຍທາງນ້ອງຄຳດີນີ້ແຫຼະພີ່ນ້ອງ ເພິ່ນກະໄດ້ຝາກເງິນມາໃຫ້ທາງບໍ່ຊຽງນີ້ມາມອບໃຫ້ທາງຄອບຄົວນ້ອງສາຍພອນ ເພາະວ່າໃຫ້ຢູ່ຕໍ່ເນາະ ເພາະວ່າປົກກະຕິນີ້ ມື້ນີ້ນີ້ກຳລັງໄປບອກແພດແລ້ວເນາະ. ໂດຍ. ໄປບອກແພດແລ້ວວ່າຊິເມືອແລ້ວພີ່ນ້ອງ ລາວບໍ່ມີເງິນຢູ່ຕໍ່ ແຕ່ວ່າທາງແພດເພິ່ນກະວ່າ ເອົ້າ ຄືຊິຟ້າວເມືອແທ້ ຄືນ້ອງເພິ່ນກຳລັງເລີ່ມລຸກໄດ້ຫັ້ນນະພີ່ນ້ອງ. ແມ່ນ. ນ້ອງເພິ່ນກຳລັງເລີ່ມລຸກໄດ້ແຫຼະ. ດຽວມາພູດມາຄຸຍແລ້ວກະຖາມສາເຫດນຳກັນເນາະພີ່ນ້ອງເນາະ. ໂດຍ ເອົາ ສະບາຍດີເດີ. ສະບາຍດີ ພີ່ນ້ອງນຳກັນເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ກະນັ້ນແຫຼະເນາະ ດຽວຖາມເພີ່ມເຕີມນຳກັນອີກເນາະ ກະຄືທາງນ້ອງເພິ່ນນີ້ໄດ້ກວດເອັກໂກ ເອັກຊະເຣຫຍັງເບິດຄັກຮຽບຮ້ອຍແລ້ວບໍ່? ໂດຍ. ບໍ່ໄດ້ກະດູກຫຍັງ ບໍ່ໄດ້ຫັກ ບໍ່ໄດ້ຫຍັງບໍ່? ບໍ່ ກະດູກມີແຕ່ກ່ຽວກັບສະໝອງຫັ້ນແຫຼະ. ມີແຕ່ກ່ຽວກັບສະໝອງ. ໂດຍ ເອົາງ່າຍໆຊະ ຕອນນີ້ນີ້ມີແຕ່ກ່ຽວກັບສະໝອງບໍ່? ໂດຍ ໂດຍ. ມີແຕ່ກ່ຽວກັບສະໝອງ ຕີນມືກໍມີແຕ່ຖະຫຼອກໜ້ອຍໜຶ່ງ. ທີ່ວ່າສາເຫດທີ່ວ່າລາວລຸກບໍ່ໄດ້ນີ້ ກ່ຽວກັບສະໝອງເນາະ. ໂດຍ ໂດຍ. ເອົາ ກະກຳລັງຊິເມືອພໍດີ ພີ່ນ້ອງ ລູກຊຽງເຂົ້າມາກໍເລີຍບອກວ່າໃຫ້ໄປບອກແພດກ່ອນແຫຼະ ບໍ່ໃຫ້ຟ້າວເມືອ ໃຫ້ຢູ່ຕໍ່ອີກກ່ອນເນາະ ເພາະວ່ານີ້ແຫຼະ ເຮົາຊິໄດ້ມອບເງິນໃຫ້ທາງອ້າຍ ແລ້ວກໍທາງອັນນີ້ລະ ຜູ້ດູແລເນາະ ອັນນີ້ກໍຜູ້ປ້າລາວ ພີ່ນ້ອງເອີຍ. ໃຫ້ທາງນ້ອງເພິ່ນນີ້ແຫຼະ ພໍໄດ້ເພື່ອໃຫ້ລາວລຸກຂຶ້ນມາໄດ້ເນາະ. ໂດຍ ໂດຍ. ລາວກຳລັງຊິລຸກໄດ້ໜ້ອຍໜຶ່ງ. ແຕ່ວ່າໝົດເງິນກ່ອນ ຊິຂໍແພດຈັ່ງເມືອແລ້ວ. ເພາະວ່າມານີ້ກໍໄດ້ຈັກມື້ແລ້ວກໍເອື້ອຍ? ມານີ້ກໍອາທິດແຫຼະ ອາທິດໜຶ່ງແຫຼະ ອາທິດແຫຼະ. ເກືອບອາທິດໜຶ່ງເນາະ. ໂດຍ. ອາທິດໜຶ່ງ. ຢູ່ຫ້ອງສຸກເສີນກໍ 4 ມື້. 4 ມື້. ຢູ່ຫ້ອງສຸກເສີນ ສຸກເສີນນັ້ນ 4 ມື້ເນາະ. ໂດຍ. ຊິເມືອ ບໍ່ມີເງິນ ຕິດໜີ້ຢູ່ບ້ານກໍຫຼາຍແລ້ວເດ້ ມີແຕ່ເງິນຕິດໜີ້ມາ. ນີ້ກໍວ່າຊິຢູ່ຕໍ່ ຫາຢືມ ແຕ່ວ່າຫາຢືມກໍບໍ່ມີແລ້ວເດ້. ແຕ່ກີ້ວ່າຊິຢູ່ຕໍ່ແລ້ວຫາຢືມແລ້ວບໍ່ມີ ແລ້ວກໍເລີຍຊິພາກັນເມືອບ້ານມື້ນີ້ເນາະ. ແມ່ນ ໂດຍ. ຢືມກໍຫຼາຍແລ້ວ ພີ່ນ້ອງຜູ້ໃດກໍບໍ່ມີ. ໂດຍ. ຢືມມາສຸດກ່ອນຫຼາຍແລ້ວເດ້ ມາໂຮງໝໍ ລົງມາໂຮງໝໍນີ້ ແລ້ວກໍໝົດ ໝົດແລ້ວຊິເມືອ ແຕ່ເມືອແຫຼະ ບໍ່ມີເງິນຢູ່ຕໍ່. ໂດຍ. ອັນໝໍເພິ່ນກໍບໍ່ເວົ້າດອກ ບໍ່ມີເງິນຊິເມືອ ກໍເພິ່ນກໍໃຫ້ເມືອດອກ. ເພິ່ນກໍ ຄັນວ່າເພິ່ນກໍເບິ່ງອາການ ເພິ່ນ ວ່າຊິໃຫ້ເບິ່ງອາການ ຄັນວ່າຊິໃຫ້ຢູ່ ເພິ່ນວ່າຊິໃຫ້ຢູ່ເບິ່ງອາການກ່ອນ ໃຫ້ເພິ່ນລຸກໄດ້ຄັກແນ່ ແມ່ບໍ່ມີເງິນຈຳເປັນແຫຼະ ລຸກໄດ້ຊ່ຳນີ້ກໍໄດ້ແລ້ວທ່ານໝໍເອີຍ. ເນາະ ເອົາ ສະຫຼຸບແລ້ວກະທາງນ້ອງເພິ່ນນີ້ ກະດູກຫຍັງບໍ່ໄດ້ຫັກພີ່ນ້ອງເນາະ ກໍຄືມີແຕ່ກ່ຽວກັບສະໝອງ ເວລາລຸກຂຶ້ນມານະ ສະໝອງມັນຈີ່ເຂົ້າໄປໃນອັນນ່າ ຮ່າງກາຍມັນແຍ່ຂຶ້ນໃນສະໝອງ ມັນກໍເລີຍປວດ. ແມ່ນ. ເລີຍທຳໃຫ້ມີແຕ່ຢາກນອນໃນຕອນນີ້ນະ. ແມ່ນ ມືນຕາບໍ່ໄດ້ ດຽວນີ້ລະມືນໄດ້ແຫຼະ ມືນໄດ້ແລ້ວໜ້ອຍໜຶ່ງ ດຽວນີ້ມືນຕາກໍບໍ່ໄດ້ ຄັນນັ່ງກໍມີ ຕາກໍມີ ຊິຫຼັບຕະຫຼອດນະ ຄັນວ່ານັ່ງນອນກໍມືນຊິໄດ້ແດ່. ອັນທີ່ວ່າໝ່ອງຕາຜາກນະ ຫຍິບບໍ່ນະເອື້ອຍ? ແມ່ນ. ອໍ ຈັກເຂັມອັນນັ້ນນະ? ບໍ່ຮູ້ເລີຍ ທ່ານໝໍບໍ່ໄດ້ບອກເດ້. ໃຫຍ່ເດີເນາະ ພີ່ນ້ອງເອີຍ ປະມານເກືອບເຄິ່ງເນາະ ຄັນຊິເວົ້າກັນ. ໂດຍ ໂດຍ. ໝ່ອງຕາຜາກແຕກເລີຍພີ່ນ້ອງ ກັບມາໜ້າຕາໝ່ອງຂວາຫັ້ນກະດຳເນາະ ດຳ ຊ້ຳໃນແຮງຢູ່ດອກ. ໂດຍ ເລືອດກະຄ້າງເດ້ ເພິ່ນ ທ່ານໝໍເອັກຊະເລກະເລືອດຄ້າງເດ້. ບ່ອນຕາສອງເບື້ອງ ເພິ່ນວ່າຊິໃສ່ຢາສະໄລເລືອດ ໃສ່ແດ່. ຕອນນັ້ນກໍຕາປິດເລີຍນະ. ໂອ້ຍ ຕາປິດບໍ່ຮູ້ ສອງເບື້ອງ ເບິ່ງບໍ່ໄດ້ເລີຍເດ້. ໂອ້ 4 ມື້ ມືນຕາບໍ່ໄດ້ສອງເບື້ອງ ພັດ 5 ມື້ 6 ມື້ ມືນໄດ້ເບື້ອງໜຶ່ງ. ໂດຍ ແຕ່ເບື້ອງໜັກນີ້ຍັງມືນບໍ່ໄດ້. ໜັກສຸດນີ້ຄືຂ້າງຂວາພີ່ນ້ອງເອີຍ. ດຽວຈັກໜ້ອຍເຮົາຊິ ອັນ ດຽວບໍ່ຊຽງຊິໃຫ້ທາງພີ່ນ້ອງເບິ່ງນຳກັນຄ່າວໆກ່ອນພີ່ນ້ອງ ເພາະວ່າຖ້າເຮົາຈີ້ຫຼາຍນີ້ມັນກະບໍ່ໄດ້ພີ່ນ້ອງເນາະ. ອັນນີ້ຊິໃຫ້ເບິ່ງແບບປຸບປັບປຸບປັບນະພີ່ນ້ອງ ຄັນຊິເວົ້າກັນ ມືນນີ້ໄດ້ໜ້ອຍໜຶ່ງແລ້ວເນາະ ຂ້າງຂວາ. ໂດຍ ແຕ່ວ່າ ໄດ້ໜ້ອຍໜຶ່ງແລ້ວ ຂ້າງຊ້າຍນີ້ປົກກະຕິບໍ່ເອື້ອຍ? ຄັນວ່ານອນກະຄືຊິປົກກະຕິແດ່ ກໍບໍ່ປົກກະຕິແດ່ ຄັນວ່າລາວນອນ ແຕ່ວ່າຄັນລາວນັ່ງກໍບໍ່ປົກກະຕິເລີຍ. ເພາະວ່າຍັງເຄືອງຢູ່ເນາະ. ໂດຍ. ຄັນຊິເວົ້າກໍຖ້າກ່ຽວກັບສະໝອງນີ້ ແບບວ່າຕຳແລ້ວຢ້ານໝຸນເລີຍນະເນາະ. ແມ່ນ ໝຸນເລີຍ. ແມ່ນບໍ່? ໝຸນກ່ອນຈຶ່ງໄດ້ລົມ. ແມ່ນເນາະ ຕຳແບບໝຸນແລ້ວກໍຈັ່ງສະໝອງກະແທກປຸລົງອະເນາະ. ແມ່ນ ໂດຍ. ໂອ້ຍ ພີ່ນ້ອງ ເຫັນຫັ້ນລາວໝຸນເລີຍນະ ແນມເບິ່ງລົດຕຳ ແຕ່ວ່າບໍ່ທັນຄົນນະ. ແລ່ນອອກມາບໍ່ທັນ ເອື້ອຍນ້ອງເພິ່ນເຫັນໃນບ້ານ. ໜັກສຸດນີ້ກ່ຽວຕອນນີ້ນະ ສະໝອງເນາະ. ໂດຍ ໂດຍ. ແຕ່ວ່າໃນການຮັກສາຕອນນີ້ ທາງແພດເພິ່ນແຈ້ງເພີ່ມເຕີມມານີ້ ກ່ຽວກັບຮັກສານີ້ ເພິ່ນໃສ່ຫຍັງແດ່ເອື້ອຍ? ໃສ່ຢາຮັກສາສະໝອງ ທ່ານໝໍເພິ່ນເວົ້າ. ອໍ ກ່ຽວກັບຢາບຳລຸງສະໝອງ. ແມ່ນ ປະມານນີ້ເນາະ. ໂດຍ ໂດຍ ໂດຍ. ໂອເຄເນາະ ໃສ່ຢາ ຄັນຊິເວົ້າກໍຍັງຢູ່ໃນລະຫວ່າງປິ່ນປົວຫັ້ນແຫຼະເນາະ. ໂດຍ. ເພາະວ່າລາວ ຄືວ່າສະໝອງລາວນັ້ນແຕກໜ້ອຍໜຶ່ງ ສະໝອງບໍ່ແຕກໜ້ອຍໜຶ່ງບໍ່? ໂດຍ ທ່ານໝໍຜູ້ໃຫຍ່ຜູ້ໜຶ່ງເວົ້າ ແຕກໜ້ອຍໜຶ່ງ ສະໝອງລາວແຕກໜ້ອຍໜຶ່ງ ແຕ່ວ່າຊິດີດອກ ເພິ່ນເວົ້າ. ໂດຍ. ຊິໃສ່ຢາໃຫ້ຕະຫຼອດ ວ່າໃສ່ປິ່ນປົວ ໃສ່ຢາສະໝອງ. ແຕ່ວ່າອັນບໍ່ໄດ້ມີເລືອດ ຄ້າງໃນສະໝອງເນາະ? ບໍ່ ທ່ານໝໍເພິ່ນເວົ້າບໍ່ຄ້າງ ຄືວ່າເລືອດໄຫຼ ເລືອດກໍອອກຫຼາຍ ມື້ລົດຕຳນະ. ໂດຍ ໂດຍ. ເລືອດຄ້າງກໍມີແຕ່ບ່ອນຕາ ແຕ່ກໍທ່ານໝໍເພິ່ນສັກຢາໃສ່ສະໂລມສະໄລເລືອດ. ໂດຍ ແລ້ວກໍເລືອດບໍ່ໄດ້ເສຍຫຼາຍບໍ່ ມື້ລາວອັນນັ້ນ ແລ້ວກໍມານີ້ບໍ່ໄດ້ໃສ່ເລືອດເພີ່ມຫຍັງບໍ່? ບໍ່ ບໍ່ໄດ້ໃສ່ບໍ່? ແມ່ນ ໂດຍ ບໍ່ໄດ້ໃສ່ເລືອດ. ເນາະ ຈັກຊິແນວໃດພີ່ນ້ອງ. ເຂົ້ານີ້ເດ້ ສະ ລາວກິນໄດ້ປົກກະຕິຢູ່ບໍ່? ໂດຍ ກິນໄດ້ແລ້ວ. ເຂົ້ານ້ຳເນາະ. ແມ່ນ ໂດຍ. ແຕ່ວ່າຮ່າງກາຍລາວກໍເປັນຄົນອ້ວນຕຸ້ຍພີເນາະ ລູກເຈົ້າເນາະ. ໂດຍ ໂດຍ ແມ່ນ. ຄົນແບບວ່າຮ່າງກາຍກໍຊິສົມບູນຢູ່ພີ່ນ້ອງ. ເປັນຈັ່ງໃດນ້ອງຄຳບີ ເປັນຈັ່ງໃດ? ເພິ່ນເຈັບບ່ອນແຂ້ງ. ໄປເອີ້ນໄອ້ປັ່ນມາບອກລາວແລ້ວ ໄປເອີ້ນໄອ້ປັ່ນມາບອກນ້ອງ ມາຖາມຄຳບີແດ່. ຢູ່ນີ້ມີແຕ່ເຮົາແຫຼະຖາມລາວເປັນແນວໃດ ແລ້ວເພິ່ນບອກເຈັບບ່ອນນັ້ນບ່ອນນີ້ ແລ້ວເຮົາມາຖາມທ່ານໝໍ. ໃຫ້ປັ່ນນະ ແລ້ວຈະຈັ່ງມາພີ້. ລາວເຈັບແຮງບໍ່? ວ່າໜຶ່ງມາກໍຢາ ເຂົາເຈົ້າກໍໃສ່ຢາແກ້ປວດແລ້ວກີ້ນີ້ພີ່ນ້ອງ. ເຈັບບໍ່? ແມ່ນ. ເຈັບຂາ. ເຈັບແຮງບໍ່? ເຈັບຫຼາຍບໍ່? ເຈັບແຮງແຫຼະ ເຫັນລາວເຮັດແນວນີ້ ລູກເຄີຍເຫັນລາວເຈັບ. ອັນນ່າ ເອີ້ນປັ່ນມາໃຫ້ເຮົາແດ່ ຊ່ອຍກັນ. ເຈັບແຜນະ ອັນນ່າ ປັ່ນໄປເອີ້ນແພດມາໃຫ້ແດ່ໄປ ລາວເຈັບ. ໃຫ້ທາງແພດເພິ່ນອັນນີ້ພີ່ນ້ອງ ເພິ່ນໃສ່ຢາແກ້ປວດຢ້ານເບິດຊາຫັ້ນນະ ລາວເຈັບແຮງ ຕ້ອງເບິ່ງຕະຫຼອດຫັ້ນແຫຼະ ຄືເວົ້າຫັ້ນແຫຼະ. ເບິ່ງທ່ານໝໍ ເຈັບແຮງ. ບາດນີ້ກໍຈັກຊິໄດ້ຢູ່ຕໍ່ຈົນເບິ່ງນຳລາວຫັ້ນແຫຼະເນາະ. ໂດຍ. ນີ້ແຫຼະພີ່ນ້ອງ ລາວເວົ້າຢູ່ບໍ່? ເວົ້າ ເວົ້າຢູ່ບໍ່? ບໍ່ສູ້ເວົ້າ. ລາວບໍ່ສູ້ເວົ້າເລີຍ ເວົ້າຄ່ອຍ ຢ່າໄປປິດອັນນັ້ນເດີ ຢ່າໄປປິດອັນນ່າ ຜ້າຫົ່ມໃສ່ຈະມູກ ຫາຍໃຈບໍ່ໄດ້ແລ້ວ ຄຳບີ. ເຈົ້ານັ້ນອັດເໝືອນໝູອ່ານເລີຍ. ເຊົ້ານີ້ໄປຕາມລາວ ລາວວ່າເຈັບຫົວ. ເຈັບຫົວມື້ເຊົ້ານີ້ເນາະ. ເຊົ້ານີ້ລາວເຈັບຫົວ ລາວກໍບອກແພດ. ໂດຍ. ລາວກໍວ່າຊິໃສ່ຢາແກ້ປວດໃຫ້. ໂດຍ ໂດຍ ດຽວຈະເບິ່ງນຳກັນເນາະ ພີ່ນ້ອງເນາະ. ທາງນ້ອງສາຍພອນນີ້ກະດຽວຕິດຕາມເບິ່ງນຳກັນເນາະ. ອັນນີ້ກະທາງຜູ້ໃຫຍ່ເພິ່ນຝາກຖາມມາເນາະ ທາງແມ່ວັນ ທາງພີ່ນ້ອງ ທາງແມ່ວັນ ສຸລິເພັດ ພີ່ນ້ອງປ້າລຸງເຮົາໜ້າຈະໄດ້ຮັບຮູ້ອັນທາງສື່ເພິ່ນຢູ່ດອກເນາະ ພີ່ນ້ອງເນາະ. ດຽວເພິ່ນວ່າ ຄັນວ່າທາງບໍ່ຈັນມາແຕ່ລ່ອງແຈ້ງ ກໍຊິໃຫ້ທາງບໍ່ຈັນມາພົວພັນກັບທາງນ້ອງເພິ່ນເພີ່ມເຕີມອີກເທື່ອໜຶ່ງນະ ພີ່ນ້ອງ. ແຕ່ວ່າກະຕາມທີ່ທາງແມ່ເພິ່ນແຈ້ງມານີ້ນະ ພີ່ນ້ອງ ວ່າກັນອີກເທື່ອໜຶ່ງ. ແຕ່ວ່າບໍ່ຊຽງນີ້ກະຊິໄດ້ເດີນທາງແລ້ວມື້ນີ້ນະ ພີ່ນ້ອງເນາະ. ນີ້ກໍຈັ່ງຕິດຕາມເບິ່ງນຳກັນ. ອັນນັ້ນມີເຟສຢູ່ບໍ່? ເຟສບຸກເຈົ້າມີຢູ່ບໍ່? ບໍ່ມີໂທລະສັບບໍ່? ເອົາ ຈັ່ງເທື່ອເມືອບ້ານພຸ້ນ ເຮົາຊິຕິດຕໍ່ຫາໄດ້ ເຮົາຊິໄປຢ້ຽມ. ເອົານຳເຟສອ້າຍຂ້ອຍກໍໄດ້. ເອົານຳຜົວຂ້ອຍແຫຼະ. ເຟສຜົວເຈົ້າມີບໍ່? ໂດຍ. ອໍ ໂອເຄ ດຽວຈັກໜ່ອຍເຮົາຊິເອົາເດີ. ໂດຍ ໂດຍ. ເພາະວ່າມັນເປັນທາງຜ່ານ ແລ້ວຊິໄດ້ແວະໄປຢ້ຽມຢາມລາວນຳນະ. ໂດຍ. ແລ້ວກໍຈະໄປເບິ່ງທາງຄອບຄົວເຈົ້ານຳວ່າລູກເມຍນີ້ໜ້າຕາແບບໃດ ຢູ່ກິນກັນຈັ່ງໃດ. ໂດຍ. ເນາະ. ໂດຍ ໂດຍ. ພີ່ນ້ອງ ເອົ້າ ມີແຕ່ວ່າອັນລະພີ່ນ້ອງ ດຽວອັນນັ້ນ ດຽວບໍ່ຊຽງຊິມອບເງິນໃຫ້ ດຽວຈັ່ງຝາກຂອບມົກຂອບໃຈທາງອັນຜູ້ໃຫຍ່ເພິ່ນ. ໂອເຄເນາະ ດຽວມອບທີລະຄົນ. ເອົາ ອັນນີ້ກະເປັນເງິນສອງ ນົບມືໃຫ້ເຮົາແດ່ ນົບມື. ໂອເຄ ເອົາລົງກ່ອນກໍໄດ້ບັດນີ້. ເອົາມືລົງໂລດ. ອັນນ່າ 2 ລ້ານກີບນີ້ ທາງພໍ່ໃຈດີ ພີ່ນ້ອງເນາະ ທາງພໍ່ສັກ ທາງພໍ່ສັກ ກ່ອນໜ້າທາງພໍ່ເພິ່ນກະຊົດຊ່ອຍທາງນ້ອງເຜິ້ງຄືກັນເນາະ ພີ່ນ້ອງເນາະ. ມື້ນີ້ທາງພໍ່ເພິ່ນໄດ້ຮັບໄດ້ຊົມ ກໍເລີຍ ຢາກຊົດຊ່ອຍຄ່າຢູກຄ່າຢາໃຫ້ນ້ອງເພິ່ນຢູ່ຕໍ່ຫັ້ນແຫຼະເດີ. ໂດຍ ໂດຍ. ເອົາອັນນີ້ 2 ລ້ານກີບ ອັນນ່າ ໃຜຊິເປັນຄົນດູແລເງິນເຈົ້າ ທາງປ້າບໍ່ ຄືທາງເຈົ້າ? ທາງຜົວຂ້ອຍ. ຜົວເຈົ້າເປັນຄົນດູແລບໍ່? ໂດຍ ໂດຍ. ຊື້ຢາຊື້ຫຍັງມີແຕ່ລາວ. ໂດຍ ໂດຍ. ລາວບໍ່ກ້າບໍ່ຫານໄປ. ເອົາ ຈັ່ງໃດກໍເບິ່ງແຍງກັນເດີເອື້ອຍເດີ. ໂດຍ ໂດຍ. ເພາະວ່າຜູ້ໃຫຍ່ເພິ່ນຊ່ອຍກໍຄືຢາກໃຫ້ລູກຫຼານເຈົ້ານັ້ນໃຫ້ຫາຍດີຫາຍເຊົາ. ໂດຍ. ຫັ້ນແຫຼະເນາະ. ເອົາ ອັນນີ້ 2 ລ້ານກີບ ໃຫ້ເອື້ອຍຈັບເອົາກໍໄດ້ເດີອ້າຍເດີ ເຈົ້າ. ແລ້ວກະອີກ 3 ລ້ານນີ້ພີ່ນ້ອງເນາະ 3 ລ້ານກີບນີ້ກະເປັນເງິນໄທເຮົາກະປະມານເກືອບ 4,000 ນ້ອຍໆເນາະ 4,200 4,300 3 ລ້ານກີບ. ເປັນເງິນແມ່ທີ່ເພິ່ນຊົດຊ່ອຍທາງນ້ອງຄຳດີນີ້ແຫຼະພີ່ນ້ອງເນາະ. ທາງແມ່ເພິ່ນກະບໍ່ໃຫ້ອອກຊື່ປະສົງອອກນາມ ບອກແຄ່ວ່າແມ່ໃຈດີກໍໄດ້ເນາະ. ເພິ່ນຢູ່ຕ່າງປະເທດພຸ້ນແຫຼະພີ່ນ້ອງ ແຕ່ວ່າແມ່ເພິ່ນກໍເປັນຄົນໄທເຮົາເນາະ. ເອົາ ໂດຍ ອັນນີ້ກໍສົມທົບນຳກັນເດີ. ໂດຍ ໂດຍ. ເອົາ ພີ່ນ້ອງໃສ່ນຳກັນພຸ້ນແຫຼະ. ເອົາ ໂດຍ ນ້ຳຢາງ ເອົາໃສ່ໄວ້. ເອົາໃຫ້ລາວຢູ່ຕໍ່ບັດນີ້ເດີ. ໂດຍ. ດູແລລາວໃຫ້ລາວຫາຍດີຫາຍເຊົາ. ຄັນວ່າເບິດງົບນຳນີ້ຈັ່ງໃດ ຖ້າວ່າບໍ່ມີເພີ່ມຈັ່ງໃດກໍໜ້າຈະໂອເຄ ຫຼາຍມື້ເຕີບຢູ່ດອກເນາະ. ໂດຍ ແມ່ນ ໂດຍ. ເອົາໄວ້ ລາວກໍຊິ ນ້ອງຫຼ້າເພິ່ນກໍຊິດີຂຶ້ນຫຼາຍຢູ່ດອກບັດນີ້ພີ່ນ້ອງ. ໂດຍ ມີແຕ່ວ່າຫັ້ນແຫຼະ ອັນຝາກນົບມື ອັນຂອບມົກຂອບໃຈທາງພໍ່ສັກ ແລ້ວກໍທາງແມ່ໃຈດີເພິ່ນເດີເນາະ. ຂອບມົກຂອບໃຈເດີ ທາງພໍ່ສັກ ແລະ ຜູ້ໃຫຍ່ໃຈດີ ໂດຍ ຜູ້ມອບເງິນໃຫ້ ໃຫ້ຢູ່ດີມີແຮງເດີ ໃຫ້ລ່ຳໃຫ້ລວຍ. ໂດຍ. ໃຫ້ສົມປາດຖະໜາ ຄິດອີ່ຫຍັງໄດ້ນັ້ນເດີ ທີ່ມອບໃຫ້ເງິນ. ໂດຍ ຊ່ອຍຫຼານເນາະ ຊ່ອຍຫຼານຂ້ອຍ. ໂດຍ. ໃຫ້ລ່ຳໃຫ້ລວຍເດີ ຢູ່ດີມີແຮງເດີ. ໂດຍ ສາ ທຸ ໂດຍ ເນາະ ຂອບໃຈ. ເອົາໃຫ້ຫາຍໄວໆ ແຂງແຮງໄວໆເນາະ. ໂດຍ ໂດຍ ຂອບໃຈ. ໂອເຄ ໄປເບິ່ງໃກ້ໆນຳກັນພີ່ນ້ອງ. ຄັດເບິ່ງຄ່າວໆແລ້ວ ຈີ້ຫຼາຍບໍ່ໄດ້ເລີຍພີ່ນ້ອງ ຊ່ອງປິວໄດ້. ເຮົາ ບໍ່ສ່ຽງ. ໂດຍ ເອົາ ກະນີ້ແຫຼະພີ່ນ້ອງເອີຍ ທາງນ້ອງເພິ່ນ ປະມານນີ້ພີ່ນ້ອງເນາະ. ດຽວຈີ້ຫຼາຍບໍ່ໄດ້. ກະສະໝອງເນາະ. ໂດຍ ສະເພາະການ ໂດຍ ກ່ຽວກັບສະໝອງ ກ່ຽວກັບສະໝອງ ແບບວ່າອັນນີ້ແຫຼະພີ່ນ້ອງ. ໃຄຢູ່ແຜມັນຈະແຫ້ງເລີຍເນາະ. ໂດຍ. ບັດນີ້ກໍຊິໄດ້ພໍໄດ້ມີກຳລັງໃຈຢູ່ດອກບັດນີ້ເດີ. ໂດຍ ໂດຍ ໄດ້ກຳລັງໃຈແດ່. ເພາະວ່າກັນ ໝົດເງິນກໍຊິໄດ້ຫາຍຢູ່ດອກ. ເບິ່ງແດ່ ລຸກໄດ້ ລຸກໄດ້ແລ້ວເດ້ໜ້ອຍໜຶ່ງ. ດີແລ້ວບາດນີ້ ຄັນວ່າຜ່ານໄປຜ່ານມາ ເຮົາຊິແວ່ຢ້ຽມຢາມຖາມຂ່າວດອກ ດຽວຊິເອົາເບີໂທຜົວເຈົ້າໄວ້ ເບີເພັດກໍໄດ້ເນາະ. ໂດຍ ໂດຍ. ນີ້ໄປເບິ່ງຄອບຄົວນຳ. ທາງເຮືອນຜູ້ເຮັດວຽກກໍບໍ່ມີເລີຍ ມາໝົດຄອບຄົວເມຍ. ບັດນີ້ອັນລູກນ້ອຍເຈົ້ານັ້ນຢູ່ບ້ານນັ້ນຈັກປີຈັກເດືອນແລ້ວຊັ້ນ ຢູ່ນຳເມຍເຈົ້ານະ? ຜູ້ນ້ອງ ຜູ້ຫຼ້າ ຜູ້ນ້ອຍກໍເດືອນໜຶ່ງ. ເດືອນ ປີໜຶ່ງ ປີໜຶ່ງແລ້ວ. ແມ່ນ. ໂອ້ ປີປາຍແລ້ວບໍ່? ປີປາຍ ປີປາຍແລ້ວ. ຜູ້ອ້າຍຜູ້ປີປາຍກໍຈັກປີແລ້ວ ຈະເຂົ້າ 3 ປີແລ້ວ. ໂດຍ ເປັນອັນນ່າ ເປັນນ້ອງຂອງຜູ້ນີ້ແຫຼະເນາະ. ໂດຍ ໂດຍ ແມ່ນ. ເປັນເອື້ອຍ ເປັນນ້ອງ. ໂດຍ ໂດຍ ເນາະ. ອັນໃດກໍດີໃຈນຳບັດນີ້ເດີເອື້ອຍເດີ. ໂດຍ ໂດຍ. ງ່າຍນະ ດູແລນະ ປະຄັບປະຄອງຫັ້ນແຫຼະ ເງິນທີ່ເພິ່ນຊ່ອຍມາໃຫ້ດູແລເນາະ ໃຫ້ຫາຍໄວໆ. ໂດຍ. ບໍ່ຊຽງຂໍໂຕເດີນທາງກ່ອນ ບັດນີ້ເຮົາກໍຊິຂຶ້ນໄປເຊໂປນພຸ້ນໃດ ເຮັດວຽກຢູ່ພຸ້ນ. ໂດຍ. ເຮັດວຽກຢູ່ພຸ້ນຫັ້ນແຫຼະ. ໃຫ້ໂຊກໃຫ້ໝານເດີ. ເອົາ ຫັ້ນແຫຼະ ຢູ່ດີມີແຮງ ເອົາ ສະບາຍດີເນາະ. ໂດຍ ສະບາຍດີ. ໂດຍ ໂອເຄ ຫັ້ນແຫຼະພີ່ນ້ອງ ໂອ້ຍເນາະ ດີນຳ ດີນຳ. ນີ້ພວກມາເບິ່ງທາງນີ້ກ່ອນພີ່ນ້ອງເອີຍ ບັດນີ້ ຈະໄດ້ຄືວ່າເຈັບ ມື້ນີ້ມາກິນລະບັດນີ້. ທຳມະ ໂອ້ຍ ນັ່ງຖາມມັນຕົກໃຈເນາະ. ແຕ່ວ່າບໍ່ເຊີງວ່າບໍ່ໄດ້ເຫັນແບບນີ້ເນາະ. ເຫັນເຈັບບໍ່ ກັດແຂ້ວກັດຄາງ ເອົາໝອນປິດໜ້າປິດຕາຢູ່ໂລດ ຫ້ວຍ ໃຫ້ອ້າຍເພິ່ນໄປເອີ້ນເຈົ້າກິນນີ້. ແພດເພິ່ນກໍໄດ້ມາໃສ່ຢາແກ້ປວດເພີ່ມອີກ ກິນແລ້ວບາດນີ້ຫິວເຂົ້າລະ. ໂອ້ ຄືແບບຊິຫາຍໄວຢູ່ດອກ. ໃຫ້ເຮົາມີແຮງ. ດີແລ້ວ ດີແລ້ວ ໝາກໄມ້ໝາກຕອກກິນຫຼາຍໆ ກັບອັນນ້ຳຫັ້ນແຫຼະເນາະ. ນ້ຳຫຼາຍລະກິນ. ແລ້ວພີ່ນ້ອງເອີຍ ບາດນີ້ ໂອ້ຍເນາະ. ອັນນີ້ແຫຼະເພິ່ນຮ້ອງວ່າຄວາມເຈັບປວດເນາະ. ມັນເຈັບປວດມັນກໍມີຫຼາຍຮູບແບບ ເຈັບປວດທາງຈິດໃຈບໍ່ ຫຼືວ່າເຈັບປວດທາງຮ່າງກາຍ ມັນກໍມີຫຼາຍຢ່າງເດ້ເນາະ. ເອົາ ດີແລ້ວພີ່ນ້ອງເນາະ ທາງນ້ອງເພິ່ນກະມີແຕ່ນັ້ນລະບາດນີ້ ກະກິນນ້ຳກິນໃນແຫຼະ. ໄປ ບາດນີ້ຂໍໂຕເດີນທາງກ່ອນເດີປ້ານເດີ ແລ້ວມີຫຍັງດຽວເຮົາຊິໂທຫາເດີ. ອັນເຈົ້າເວົ້າວ່າຊື້ປີ້ງໄກ່ຊັ້ນບໍ່? ຈັກໂຕກໍ? ສອງໂຕ. ມາຝາກລູກສາວເຈົ້າເນາະ. ໂດຍ. ອໍ ດຽວເຮົາຊິຊື້ໃຫ້ດອກເດີ. ໂດຍ. ເອົາ ປະຕູເດີ. ໂດຍ. ເອົາ ສະບາຍດີ ສະບາຍດີ ສະບາຍດີ. ເອົາ ຕາມນັ້ນເລີຍເດີ. ໄປພີ່ນ້ອງເອີຍເນາະ ໄປກັນ ພີ່ນ້ອງເນາະ. ກັບອອກມາຂ້າງນອກກະມອງຊ້າຍມອງຂວາ ຊິໄດ້ປີນຕາຂ່າຍແລ້ວບາດນີ້ພີ່ນ້ອງເອີຍ ເພາະວ່າເຂົາເຈົ້າຍັງບໍ່ທັນໄດ້ເປີດປະຕູເນາະ ຕ້ອງເປີດເປັນຕາມເວລາພີ່ນ້ອງເອີຍ. ຖ້າເປີດມົ້ວນີ້ບໍ່ໄດ້ເລີຍພີ່ນ້ອງເນາະ ເພາະວ່າເຄື່ອງຂອງມັນເຫ່ຍຫຼາຍເນາະ ໃນໂຮງໝໍມີໂຈນຂະໂມຍຫຼາຍ ເພິ່ນກໍເລີຍປ້ອງກັນ ໂຕນີ້ແຫຼະພີ່ນ້ອງເນາະ. ມີແຕ່ວ່າເຂົ້າອອກ ເຂົ້າອອກກໍຕ້ອງໜ້າໂຮງບານຢ່າງດຽວເນາະ. ອັນນີ້ກໍເປີດໃຫ້ເປັນຊ່ວງເວລາພີ່ນ້ອງເນາະ. ເອົາ ກະຫັ້ນແຫຼະພີ່ນ້ອງເນາະ ມີແຕ່ວ່າຄລິບນີ້ກະສາທຸອະນຸໂມທະນາເນາະ ຫຼືວ່າຂອບອົກຂອບໃຈ ຂອບບຸນຂອບຄຸນທາງພໍ່ສັກເນາະ ຢູ່ທາງຕ່າງປະເທດ ແລ້ວກໍທາງແມ່ໃຈດີເດີເນາະ ທີ່ໄດ້ມີຍອດສົມທົບຊ່ອຍປິ່ນປົວຂອງທາງນ້ອງສາຍພອນໃນຄັ້ງນີ້ເນາະ. ອາການຂອງທາງນ້ອງເພິ່ນນີ້ ກະດົງກະດ້ຽວກະດູກນີ້ບໍ່ໄດ້ຫັກບໍ່ໄດ້ແຕກພີ່ນ້ອງເນາະ ມີແຕ່ກ່ຽວກັບສະໝອງ. ທາງແພດເພິ່ນກະໃຫ້ຢາລ້ຽງສະໝອງຢູ່ຕອນນີ້ນະພີ່ນ້ອງເນາະ. ອາການກະເລີ່ມດີ ເລີ່ມລຸກຂຶ້ນມາດີຕາມລຳດັບເນາະພີ່ນ້ອງເນາະ. ກະມີເງິນຈຳນວນນີ້ມອບໃຫ້ ແລ້ວກະຊິໄດ້ຢູ່ຕໍ່ບາດນີ້ພີ່ນ້ອງເນາະ. ມື້ນີ້ວ່າຊິໄດ້ພາກັນເມືອແລ້ວ ບໍ່ຊຽງໄດ້ບອກວ່າໃຫ້ເພິ່ນຢູ່ຕໍ່ກ່ອນ ແລ້ວຊິມອບເງິນໃຫ້ວ່າ ກໍເລີຍອັນນ່າໄປບອກແພດ ແລ້ວກະອັນນີ້ກ່ອນເນາະພີ່ນ້ອງເນາະ. ທາງແພດເພິ່ນກະໃຫ້ຢູ່ແຫຼະພີ່ນ້ອງ ແຕ່ວ່າກະຖາມໃນຄວາມເໝາະສົມເນາະ ວ່າປັດໄຈໃນການຢູ່ນະພີ່ນ້ອງເນາະ ມັນກະຄ່າກິນຄ່າຢູ່ ຜູ້ຢູ່ນຳແດ່ເນາະ. ມັນກະເວົ້າຫຼາຍຢ່າງຫຼາຍແນວພີ່ນ້ອງເນາະ. ເອົາ ຢ່າງໜ້ອຍກະມີອີກກຳລັງໃຈໜຶ່ງເນາະ ທາງຄອບຄົວນ້ອງສາຍພອນເນາະພີ່ນ້ອງເນາະ. ຖ້າວ່າມີວັນເວລາກະຈັ່ງແວະຢ້ຽມຢາມຖາມຂ່າວ ບຸກເຖິງບ້ານເຮືອນຊານລານຊ່ອງລາວເນາະພີ່ນ້ອງເນາະ. ຄອບຄົວຂອງທາງນ້ອງສາຍພອນວ່າເປັນຈັ່ງໃດເນາະພີ່ນ້ອງເນາະ. ວັນນີ້ກະທາງພໍ່ນ້ອງເປວກໍຊິໄດ້ຂໍໂຕລາກ່ອນບາດນີ້ພີ່ນ້ອງເນາະ. ດຽວໄປພົບເຈີກັນຢູ່ເຊໂປນເດີບາດນີ້ພີ່ນ້ອງເນາະ. ເບິ່ງນຳກັນເນາະ ອີກຄອບຄົວໜຶ່ງ ວ່າຊິໄດ້ຮັບຂ່າວດີ ຫຼືວ່າຊິໄດ້ໂຊກໃຫຍ່ລົ້ນທັບເນາະ. ຕິດຕາມຮັບຊົມເບິ່ງນຳກັນວ່າຊິເປັນຄອບຄົວໃດເນາະພີ່ນ້ອງເນາະ. ເດີນທາງຂຶ້ນໄປມື້ນີ້ ໄດ້ຮັບໄດ້ຮູ້ນຳກັນເນາະພີ່ນ້ອງເນາະ. ຝາກພີ່ຝາກນ້ອງຕິດຕາມ ກົດໄລກົດແຊ ຕິດຕາມອີກຊ່ອງທາງອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ເປັນກຳລັງໃຈຄືເກົ່າຄືເດີມເນາະພີ່ນ້ອງເນາະ. ເອົາ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ. ສຸກກາຍສະບາຍໃຈທັງຜູ້ໃຫ້ ແລະກະທັງຜູ້ຮັບ ທັງຜູ້ເບິ່ງຜູ້ແຍງນຳກັນເບິດສູ່ຄູ່ສູ່ຄົນ. ບາຍບາຍເດີພີ່ນ້ອງເດີເນາະ. ສະບາຍດີ.